ມາມື້ນີ້ເຮົາກໍຊິພາມາເບິ່ງບັນຍາກາດການໄປຕິດຕັ້ງດອກໄມ້ຈັດງານແຕ່ງທຸກຄົນ. ມື້ນີ້ເຮົາກໍມາກັນສາມຄົນ ແລະ ທາງໄປກໍຄືແບບ ໂອ້ໂຫ ຂ້າມນ້ຳຂ້າມໄຟໄປເລີຍ. ເບິ່ງບັນຍາກາດພາຍໃນຫົນທາງທີ່ເຮົາໄປເນາະ, ນີ້ກໍຄືຮອດເຮືອນເຈົ້າສາວລຽບຮ້ອຍແລ້ວ, ກໍຄືແບບຕົບແຕ່ງໄປຈົນມືດຈົນຄ່ຳເລີຍ. ນີ້ກໍຄືແບບກຳລັງແບບໄດ້ມາເຄິ່ງໜຶ່ງຫັ້ນນະທຸກຄົນ. ແລະ ຫຼັງຈາກນັ້ນກໍຄື ນີ້ກໍຄືແກັດດອກໄມ້ຂອງເຮົາເນາະ. ນີ້ກະເຮົາກໍມາຕິດຕັ້ງຫຼັງພາຂວັນເນາະ. ຕອນນີ້ມັນຊິມີທັງເບິດເປັນສາມເຊັດເນາະ ທີ່ເຮົາມາຈັດໃນງານ. ນີ້ກໍຄືດອກໄມ້ທີ່ເຮົາຕົບແຕ່ງທາງດ້ານນອກເນາະ. ຫຼັງຈາກນັ້ນກໍຄືມາເບິ່ງຮູບຕອນເຊົ້າ ກໍຄືສວຍຫຼູແຮງເດີ. ທັງໝົດກໍຈະມີດອກໄມ້ກ່ອງຮັບປະເຊີນ ແລ້ວກະສາກໜ້າສາກຫຼັງ ແລ້ວກະຢູ່ຫົວບ່ອນນອນເນາະ, ກໍຄືແບບເຮົາຈັດໃຫ້ຄົບເຊັດເລີຍ. ມື້ນີ້ເຈົ້າສາວກໍຄືງາມແຮງເດີ. ນີ້ກໍຄືບັນຍາກາດພາຍໃນງານ ອອກມາກໍຄືສວຍຫຼູແຮງຈ້າ.